ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວເຊົ້າອາລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາພົບກັນມື້ນີ້ກາງອາທິດເຊັ່ນເຄີຍ, ກົງກັບວັນທີ 22 ກໍລະກົດ 2026 ນຳສະເໜີຂ່າວເຊົ້າມື້ນີ້ ອະນຸລັກ ວິລະວົງ ພ້ອມດ້ວຍເອກະສັນ ທິບພະຈັກ. ເຈົ້າ ສະບາຍດີ. ສະບາຍດີຕອນເຊົ້າເອກ. ເຈົ້າ ມື້ນີ້ເຮົາກໍຍັງມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ໂດຍສະເພາະແມ່ນເລື່ອງຂອງສະແກມເມີ. ເຈົ້າ. ຫຼືວ່າເວັບພະນັນອອນລາຍ ຢູ່ບ້ານເຮົານີ້ກໍຖືກຈັບກຸມໄປຫຼາຍເດ້. ເຈົ້າ. ຕາມຕົວເລກມາຮອດໄລຍະເຄິ່ງປີນີ້ນີ້ ຫຼາຍພັນຄົນແລ້ວ, ຫຼາຍພັນຄົນແລ້ວ. ເຈົ້າ. ເຊິ່ງຂ່າວເຊົ້າຂອງພວກເຮົາໃນມື້ນີ້ກໍຈະມີລາຍລະອຽດມານຳສະເໜີຕໍ່ທ່ານ. ເຈົ້າ. ແຕ່ວ່າທຳອິດນີ້ເລີ່ມຕົ້ນທີ່ຂ່າວທ່ານນາຍົກລັດຖະມົນຕີ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະໄດ້ຢ້ຽມຢາມພົບປະໂອ້ລົມປະຊາຊົນແຂວງຄຳມ່ວນ. ໃນວັນທີ 20 ກໍລະກົດ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ຢ້ຽມຢາມໂອ້ລົມປະຊາຊົນຢູ່ເມືອງໄຊບົວທອງ, ມີທ່ານປະລິນຍາເອກ ສິນນະສອນ ແສງຈັນທະວົງ ທ່ານເລຂາພັກເມືອງ ໄດ້ລາຍງານສະພາບຈຸດພິເສດຂອງເມືອງໃຫ້ຄະນະໄດ້ຮັບຊາບ, ໂດຍອີງໃສ່ດ້ານປະຊາກອນ, ພູມສັນຖານ ແລະ ພື້ນຖານໂຄງລ່າງດ້ານເສດຖະກິດ, ວັດທະນະທຳສັງຄົມ. ເມືອງໄຊບົວທອງໄດ້ກຳນົດອອກເປັນສີ່ຕາແສງ ຄື ຕາແສງສີວິໄລ, ຕາແສງນາຊາຍຄຳ, ຕາແສງນາພ້າວ ແລະ ຕາແສງນ້ຳກະປໍ. ໄດ້ປະກາດສ້າງຕັ້ງຕາແສງສຳເລັດ ແລະ ມີກົນຈັກການຈັດຕັ້ງແຕ່ລະຕາແສງ ປະກອບມີຫ້າໜ່ວຍງານ, ບຸກຄະລາກອນ, ປະທານ, ຮອງປະທານ, ຄະນະກຳມະການປົກຄອງຕາແສງລະສາມທ່ານ ແລະ ຄະນະກຳມະການຕາແສງລະຫ້າທ່ານ, ລວມທັງໝົດ 52 ທ່ານ, ຍິງໜຶ່ງທ່ານ. ບຸກຄະລາກອນທີ່ເປັນປະທານຄະນະກຳມະການປົກຄອງຕາແສງ ແມ່ນພະນັກງານລັດຖະກອນສາມທ່ານ, ບໍ່ແມ່ນພະນັກງານລັດຖະກອນໜຶ່ງທ່ານ. ໃນນັ້ນແມ່ນກຳມະການພັກເມືອງສີ່ສະຫາຍ, ມາຈາກຫ້ອງວ່າການເມືອງສາມທ່ານ. ຮອງປະທານຄະນະກຳມະການປົກຄອງຕາແສງມີທັງໝົດແປດທ່ານ, ຍິງໜຶ່ງທ່ານ, ແມ່ນພະນັກງານລັດຖະກອນ. ສຳລັບໜ່ວຍງານຂອງຕາແສງມີ 16 ທ່ານ, ແມ່ນພະນັກງານລັດຖະກອນ. ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ຜູ້ຊ່ວຍວຽກງານຄະນະກຳມະການປົກຄອງຕາແສງ ແມ່ນຄະນະບ້ານ. ພາຍຫຼັງການປະກາດສ້າງຕັ້ງ ແລະ ແຕ່ງຕັ້ງບຸກຄະລາກອນຂັ້ນຕາແສງແລ້ວ, ກໍໄດ້ປະຕິບັດໜ້າທີ່ຕາມພາລະບົດບາດທີ່ກຳນົດໄວ້. ໃນໂອກາດດັ່ງກ່າວ, ທ່ານເລຂາພັກເມືອງໄດ້ມີບາງຂໍ້ສະເໜີໃຫ້ລັດຖະບານຄົ້ນຄວ້າຊ່ອຍເມືອງໄຊບົວທອງ ແກ້ໄຂຈັດສັນທີ່ດິນຄືນໃໝ່ ໃນເຂດທີ່ປະຊາຊົນໄດ້ນຳໃຊ້ມາຫຼາຍປີແລ້ວ, ພ້ອມກັບສະໜອງງົບປະມານ. ສຳລັບມາດຕະການໃນການແກ້ໄຂຄວາມທຸກຍາກ, ໂອກາດນີ້ທ່ານນາຍົກລັດຖະມົນຕີໄດ້ມີຄຳເຫັນໂອ້ລົມ ໂດຍໄດ້ຊີ້ນຳ ແລະ ເນັ້ນໜັກໃຫ້ຄະນະພັກໄດ້ເອົາໃຈໃສ່ ເປັນຕົ້ນແມ່ນບັນຫາການຜັນຂະຫຍາຍບົດຮຽນອັນດີທີ່ມີຢູ່ແລ້ວ ໃຫ້ນັບມື້ນັບຫຼາຍຂຶ້ນ ແລະ ແກ້ໄຂຈຸດອ່ອນຂໍ້ຄົງຄ້າງໃຫ້ສຳເລັດ ແລະ ດີຂຶ້ນໄປເລື້ອຍໆ. ຕ້ອງໄດ້ເພີ່ມທະວີນຳພາສຶກສາການເມືອງແນວຄິດ, ປຸກລະດົມຂົນຂວາຍຕື່ມ ໃນການຕື່ນຕົວປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ໂດຍການຈັດຕັ້ງເຜີຍແຜ່ເຊື່ອມຊຶມບັນດາມະຕິ, ຄຳສັ່ງ, ມະຕິກອງປະຊຸມໃຫຍ່ຂອງຄະນະບໍລິຫານງານສູນກາງພັກແຕ່ລະສະໄໝ, ສູ້ຊົນເຮັດໃຫ້ການພັດທະນາເສດຖະກິດສັງຄົມຂອງແຂວງ ກໍຄືເມືອງ ໃຫ້ໄດ້ຕາມຄາດໝາຍທີ່ວາງໄວ້. ຕໍ່ກັບບັນດາຂໍ້ສະເໜີ, ມອບໃຫ້ຄະນະກຳມະການປົກຄອງເມືອງ, ແຂວງ ຄົ້ນຄວ້າ ແລະ ພິຈາລະນາການສະເໜີດັ່ງກ່າວຕາມຂັ້ນຕອນໃຫ້ສຳເລັດ. ໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ມອບເຄື່ອງອຸປະໂພກບໍລິໂພກຈຳນວນໜຶ່ງເພື່ອຊ່ວຍເຫຼືອ. ຫຼັງຈາກນັ້ນ, ທ່ານນາຍົກລັດຖະມົນຕີພ້ອມດ້ວຍຄະນະກໍໄດ້ລົງໄປຢ້ຽມຢາມ ແລະ ຊີ້ນຳວຽກງານໂຄງການປ້ອງກັນຕາຝັ່ງກັນເຈື່ອນແຄມຂອງຢູ່ແຂວງສະຫວັນນະເຂດ. ວັນທີ 20 ກໍລະກົດ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ຊີ້ນຳວຽກງານຢູ່ແຂວງສະຫວັນນະເຂດ, ມີບັນດາລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ພ້ອມດ້ວຍເລຂາພັກແຂວງສະຫວັນນະເຂດ, ຄະນະນຳຈາກສູນກາງ ແລະ ທ້ອງຖິ່ນເຂົ້າຮ່ວມຕິດຕາມ. ໂຄງການພັດທະນາແຄມຂອງນະຄອນໄກສອນພົມວິຫານ ຊ່ວງ 2 ໄລຍະ 2 ມູນຄ່າ 185 ຕື້ກີບ, ປະກອບມີວຽກງານກັນຕາຝັ່ງເຈື່ອນ 0.1 ກິໂລແມັດ, ທາງເບຕົງ 1.3 ກິໂລແມັດ, ພ້ອມກັນນີ້ກໍມີທາງອັດສະຟານ 2.4 ກິໂລແມັດ ແລະ ກໍ່ສ້າງປ້ອງກັນຕາຝັ່ງເຈື່ອນຫ້ວຍລົງກົງ ເປັນທຶນລັດ ແລະ ຄາດວ່າຈະສຳເລັດໃນເດືອນຕຸລາປີ 2026. ໂຄງການສະເໜີເຂົ້າແຜນໃນປີ 2026 ຫາ 2030 ສະເໜີງົບປະມານທຶນຂອງລັດມີເກົ້າໂຄງການ, ລວງຍາວ 12.6 ກິໂລແມັດ, ກໍມີໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນບ້ານປາກບໍ່ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ລວງຍາວ 1,300 ເດ, ມູນຄ່າ 219 ຕື້ກີບ, ແຜນກໍ່ສ້າງ 2027 ແລະ ກໍມີໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນ ບ້ານປາກບໍ່ ຫາບ້ານນາແກ ນະຄອນໄກສອນພົມວິຫານ ມີຄວາມຍາວແມ່ນ 1400 ແມັດ, ມູນຄ່າ 265 ຕື້ກີບ, ແຜນກໍ່ສ້າງໃນປີ 2027. ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນບ້ານນາແກ ນະຄອນໄກສອນພົມວິຫານ ລວງຍາວ 1300 ແມັດ, ມູນຄ່າລວມທັງໝົດ 291 ຕື້ກີບ, ແຜນກໍ່ສ້າງປີ 2027. ພ້ອມກັນນີ້ກໍມີໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນບ້ານດອນເຊັງ ໄລຍະທີ 1 ນະຄອນໄກສອນພົມວິຫານ ລວງຍາວມີ 1500 ແມັດ, ມູນຄ່າ 272 ຕື້ກີບ, ແຜນກໍ່ສ້າງໃນປີ 2027. ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນບ້ານດອນເຊັງ ໄລຍະ 2 ນະຄອນໄກສອນພົມວິຫານ ລວງຍາວ 1500 ແມັດ, ມູນຄ່າ 281 ຕື້ກີບ, ແຜນກໍ່ສ້າງໃນປີ 2027. ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນແຄມຂອງບ້ານຜັກຂະ ໄລຍະທີ 1 ນະຄອນໄກສອນພົມວິຫານ ມີລວງຍາວ 1000 ແມັດ, ມູນຄ່າ 190 ຕື້ກີບ, ແຜນກໍ່ສ້າງໃນປີ 2027. ນອກຈາກນີ້ກໍມີໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນແຄມຂອງບ້ານຜັກຂະ ໄລຍະທີ 2 ນະຄອນໄກສອນພົມວິຫານ ລວງຍາວ 1050 ແມັດ, ມູນຄ່າ 207 ຕື້ກີບ, ແຜນກໍ່ສ້າງໃນປີ 2027. ໂຄງການພັດທະນາແຄມຂອງນະຄອນໄກສອນພົມວິຫານ ລວງຍາວ 1450 ແມັດ, ຊ່ວງທີ 2 ໄລຍະທີ 3 ມູນຄ່າປະມານ 324 ຕື້ກີບ, ຢູ່ໃນຂັ້ນຕອນຮັບຮອງແບບ, ມູນຄ່າສະເໜີເຂົ້າແຜນກໍ່ສ້າງໃນປີ 2027. ໂຄງການພັດທະນາແຄມຂອງນະຄອນໄກສອນພົມວິຫານ ລວງຍາວ 2100 ແມັດ, ຊ່ວງທີ 2 ໄລຍະທີ 4 ຢູ່ໃນຂັ້ນຕອນການອອກແບບລະອຽດ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ມີຄຳເຫັນຊີ້ນຳແກ່ພາກສ່ວນກ່ຽວຂ້ອງ ຕ້ອງໄດ້ສຶກສາສຳຫຼວດຢ່າງຖີ່ຖ້ວນ ຕໍ່ກັບຜົນໄດ້ຜົນເສຍ ຕໍ່ບັນດາກິດຈະກຳຕ່າງໆ ທີ່ຈະສ້າງໃຫ້ ຕ້ອງໃຫ້ແທດເໝາະ ແລະ ຕິດພັນກັບວິຖີຊີວິດຂອງປະຊາຊົນທີ່ອາໄສຢູ່ໃນເຂດຂອງໂຄງການ, ເຮັດໃຫ້ປະຊາຊົນກໍຄືຊາວແຂວງໄດ້ມີສ່ວນຮ່ວມກັບຜົນປະໂຫຍດທີ່ໄດ້ຮັບ, ເຮັດໃຫ້ມີຜົນກະທົບໜ້ອຍທີ່ສຸດກັບໂຄງການທີ່ຈະສ້າງຂຶ້ນ. ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການສົ່ງເສີມການຮ່ວມມືທາງດ້ານການເງິນ ແລະ ຕະຫຼາດຄຳ ລະຫວ່າງກະຊວງການເງິນ ແລະ ສຳນັກງານບໍລິການດ້ານການເງິນ ແລະ ຄັງເງິນ ເຂດປົກຄອງພິເສດຮົງກົງ ສາທາລະນະລັດປະຊາຊົນຈີນ. ພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການສົ່ງເສີມການຮ່ວມມືທາງດ້ານການເງິນ ແລະ ຕະຫຼາດຄຳ ລະຫວ່າງກະຊວງການເງິນ ແລະ ສຳນັກງານບໍລິການດ້ານການເງິນ ແລະ ຄັງເງິນ ເຂດປົກຄອງພິເສດຮົງກົງ ສາທາລະນະລັດປະຊາຊົນຈີນ ຈັດຂຶ້ນໃນວັນທີ 20 ກໍລະກົດ 2026 ຢູ່ນະຄອນຫຼວງວຽງຈັນ ໂດຍການລົງນາມລະຫວ່າງທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ແລະ ທ່ານ ຄຣິສໂຕເຟີ ຮຸຍ ລັດຖະມົນຕີກະຊວງບໍລິການທາງດ້ານການເງິນ ແລະ ຄັງເງິນແຫ່ງເຂດປົກຄອງພິເສດຮົງກົງ ສາທາລະນະລັດປະຊາຊົນຈີນ. ພ້ອມນີ້ກໍໄດ້ເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືທາງດ້ານທຸລະກິດ ລະຫວ່າງທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວ ແລະ ທ່ານ ດາມຽນ ຮານ ຫົວໜ້າຝ່າຍຂາຍປະຈຳພາກພື້ນອາຊີປາຊີຟິກຂອງບໍລິສັດ MKSM. ບົດບັນທຶກຄວາມເຂົ້າໃຈສະບັບນີ້ໄດ້ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຮ່ວມກັນຂອງທັງສອງລັດຖະບານ ໃນການລົງເລິກການຮ່ວມມືດ້ານການບໍລິການທາງດ້ານການເງິນ, ພ້ອມທັງສົ່ງເສີມການພັດທະນາຕະຫຼາດຄຳທີ່ມີປະສິດທິພາບ, ມີຄວາມໂປ່ງໃສ ແລະ ສາມາດເຊື່ອມໂຍງກັບສາກົນ. ນອກຈາກນີ້ຍັງໄດ້ກຳນົດຂອບການຮ່ວມມືໃນຫຼາຍຂົງເຂດ ເປັນຕົ້ນແມ່ນການອຳນວຍຄວາມສະດວກທາງດ້ານຕະຫຼາດຄຳ, ການເຊື່ອມໂຍງຕະຫຼາດການເງິນ, ການພັດທະນາບຸກຄະລາກອນ ແລະ ການຫັນເປັນທັນສະໄໝ, ຄວາມຮ່ວມມືດ້ານລະບຽບການ ແລະ ການພັດທະນາຕ່ອງໂສ້ຕະຫຼາດຄຳ. ການລົງນາມໃນບົດບັນທຶກຄວາມເຂົ້າໃຈຄັ້ງນີ້ ຖືເປັນບາດກ້າວອັນສຳຄັນໃນການສະໜັບສະໜູນວິໄສທັດຂອງລັດຖະບານລາວ ເພື່ອພັດທະນາລະບົບນິເວດຕະຫຼາດຄຳ, ເຊິ່ງຈະປະກອບສ່ວນເຂົ້າໃນການເຕີບໂຕທາງດ້ານເສດຖະກິດແບບຍືນຍົງ, ສ້າງຄວາມເຂັ້ມແຂງໃຫ້ແກ່ໂຄງລ່າງພື້ນຖານຕະຫຼາດການເງິນ ແລະ ເພີ່ມທະວີການເຊື່ອມໂຍງຂອງປະເທດເຂົ້າກັບຕະຫຼາດພາກພື້ນ ແລະ ສາກົນ. ພາຍໃຕ້ຍຸດທະສາດນີ້, ກະຊວງການເງິນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບການສະໜັບສະໜູນທະນາຄານຄຳລາວເປັນທະນາຄານຍຸດທະສາດ ເພື່ອຊຸກຍູ້ການຫັນຕະຫຼາດຄຳພາຍໃນປະເທດໃຫ້ມີຄວາມທັນສະໄໝ ແລະ ສ້າງຄວາມເຂັ້ມແຂງໃຫ້ແກ່ໂຄງລ່າງພື້ນຖານທາງດ້ານການເງິນຂອງໂລຫະປະເສີດພາຍໃນປະເທດ. ທະນາຄານຄຳໄດ້ມີບົດບາດສຳຄັນໃນການສະໜັບສະໜູນຈຸດປະສົງດ້ານນະໂຍບາຍຂອງກະຊວງການເງິນ, ໂດຍ ໂດຍການສົ່ງເສີມການບໍລິການທະນາຄານຄຳທີ່ມີຄວາມໂປ່ງໃສ, ຊຸກຍູ້ການລະດົມແຫຼ່ງທຶນຄຳພາຍໃນປະເທດເຂົ້າສູ່ລະບົບການເງິນ ແລະ ສົ່ງເສີມການຮ່ວມມືສາກົນກັບບັນດາສະຖາບັນການເງິນຊັ້ນນຳ ແລະ ຜູ້ມີສ່ວນຮ່ວມໃນອຸດສາຫະກຳວັດຖຸມີຄ່າ. ບົດບັນທຶກຄວາມເຂົ້າໃຈສະບັບນີ້ຍັງໄດ້ຊ່ວຍຮັດແໜ້ນຄວາມພະຍາຍາມດັ່ງກ່າວ ໂດຍການສ້າງຂອບການຮ່ວມມືແບບລັດຖະບານຫາລັດຖະບານ G2G ເພື່ອສະໜັບສະໜູນການແລກປ່ຽນບົດຮຽນ, ການຮ່ວມມືລະຫວ່າງສະຖາບັນ ແລະ ການພັດທະນາການຮ່ວມມືກັບສາກົນ, ພ້ອມທັງຍົກລະດັບການເຊື່ອມໂຍງລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເຂດປົກຄອງພິເສດຮົງກົງ ສາທາລະນະລັດປະຊາຊົນຈີນ, ເຊິ່ງເປັນໜຶ່ງໃນສູນກາງການເງິນສາກົນ ແລະ ເປັນສູນກາງການຄ້າວັດຖຸມີຄ່າຊັ້ນນຳຂອງໂລກ. ລັດຖະມົນຕີກະຊວງບໍລິການທາງດ້ານການເງິນ ແລະ ຄັງເງິນແຫ່ງເຂດປົກຄອງພິເສດຮົງກົງ ສາທາລະນະລັດປະຊາຊົນຈີນ ໄດ້ໄປຢ້ຽມຢາມທະນາຄານຄຳລາວ, ໂດຍໄດ້ມີການພົບປະສອງຝ່າຍ ພ້ອມກັບປຶກສາຫາລືກ່ຽວກັບຄວາມພະຍາຍາມຢ່າງຕໍ່ເນື່ອງຂອງທະນາຄານຄຳລາວ ໃນການສ້າງການຮ່ວມມືທາງດ້ານຍຸດທະສາດກັບສະຖາບັນການເງິນຊັ້ນນຳລະດັບສາກົນ. ວັນທີ 20 ກໍລະກົດ 2026, ລັດຖະມົນຕີກະຊວງບໍລິການທາງດ້ານການເງິນ ແລະ ຄັງເງິນແຫ່ງເຂດປົກຄອງພິເສດຮົງກົງ ສາທາລະນະລັດປະຊາຊົນຈີນ ໄດ້ຢ້ຽມຢາມທະນາຄານຄຳລາວ ໂດຍການຕ້ອນຮັບຂອງທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວ ພ້ອມດ້ວຍຄະນະບໍລິຫານຂອງທະນາຄານ ແລະ ພະນັກງານ. ພາຍຫຼັງທີ່ທ່ານ ຄຣິສໂຕເຟີ ຮຸຍ ລັດຖະມົນຕີກະຊວງບໍລິການທາງດ້ານການເງິນ ແລະ ຄັງເງິນແຫ່ງເຂດປົກຄອງພິເສດຮົງກົງ ສາທາລະນະລັດປະຊາຊົນຈີນ ໄດ້ສຳເລັດການລົງນາມໃນບົດບັນທຶກຄວາມເຂົ້າໃຈວ່າດ້ວຍການສົ່ງເສີມການຮ່ວມມືດ້ານການເງິນ ລະຫວ່າງກະຊວງການເງິນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສຳນັກງານບໍລິການການເງິນ ແລະ ຄັງເງິນເຂດປົກຄອງພິເສດຮົງກົງ ສາທາລະນະລັດປະຊາຊົນຈີນ ຂອງລັດຖະບານເຂດປົກຄອງພິເສດຮົງກົງ ພ້ອມດ້ວຍຄະນະ ເຊິ່ງໄດ້ມາຢ້ຽມຢາມທະນາຄານຄຳລາວ. ໃນລະຫວ່າງການຢ້ຽມຢາມທະນາຄານຄຳລາວໃນເທື່ອນີ້, ທ່ານລັດຖະມົນຕີກະຊວງບໍລິການທາງດ້ານການເງິນ ແລະ ຄັງເງິນແຫ່ງເຂດປົກຄອງພິເສດຮົງກົງ ໄດ້ຮັບຟັງການລາຍງານກ່ຽວກັບບົດບາດຂອງທະນາຄານໃນການສະໜັບສະໜູນວິໄສທັດຂອງລັດຖະບານ, ການພັດທະນາຕະຫຼາດຄຳພາຍໃນປະເທດໃຫ້ທັນສະໄໝ ໂດຍຜ່ານການບໍລິການເກັບຮັກສາຄຳຢ່າງປອດໄພ, ການຮັບຝາກຄຳ, ການຊື້ຂາຍ ແລະ ການເຊື່ອມໂຍງກັບຕະຫຼາດສາກົນ. ນອກຈາກນີ້, ທັງສອງຝ່າຍຍັງໄດ້ປຶກສາຫາລືກ່ຽວກັບຄວາມພະຍາຍາມຢ່າງຕໍ່ເນື່ອງຂອງທະນາຄານຄຳລາວ ໃນການສ້າງການຮ່ວມມືທາງດ້ານຍຸດທະສາດກັບສະຖາບັນການເງິນຊັ້ນນຳລະດັບໂລກ, ຜູ້ດຳເນີນທຸລະກິດໃນຕະຫຼາດຄຳ ແລະ ຜູ້ໃຫ້ບໍລິການໂຄງລ່າງພື້ນຖານຕະຫຼາດ ເພື່ອເສີມສ້າງການເຊື່ອມໂຍງຂອງລາວເຂົ້າສູ່ລະບົບນິເວດໂລຫະມີຄ່າໂລກ. ການຢ້ຽມຢາມຄັ້ງນີ້ໄດ້ສະແດງໃຫ້ເຫັນເຖິງບົດບາດຂອງໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ໃນການຍົກລະດັບຄວາມສາມາດດ້ານການກັ່ນຕົກແຕ່ງພາຍໃນປະເທດ, ການສົ່ງເສີມມາດຕະການການກັ່ນຕົກແຕ່ງທີ່ໄດ້ຮັບການຍອມຮັບໃນລະດັບສາກົນ, ພ້ອມທັງສະໜັບສະໜູນການເພີ່ມມູນຄ່າໃຫ້ແກ່ໂລຫະມີຄ່າທີ່ຜະລິດຢູ່ພາຍໃນປະເທດລາວ. ໃນວັນທີ 21 ກໍລະກົດທີ່ຜ່ານມາ, ສະຖາບັນການຕ່າງປະເທດ ກະຊວງການຕ່າງປະເທດ ໄດ້ຈັດການບັນຍາຍພາຍໃຕ້ຫົວຂໍ້ ສາມທົດສະວັດຂອງສົນທິສັນຍາວ່າດ້ວຍການເກືອດຫ້າມການທົດລອງນິວເຄລຍທຸກຮູບແບບ, ການໝູນໃຊ້ວິທະຍາສາດການທູດ ເພື່ອສ້າງຄວາມສະຫງົບສຸກໃນທົ່ວໂລກ. ເຊິ່ງການບັນຍາຍຄັ້ງນີ້ແມ່ນຈັດຂຶ້ນເນື່ອງໃນໂອກາດທີ່ທ່ານ ໂຣເບີດ ຟລອຍ ເລຂາທິການບໍລິຫານຂອງອົງການສົນທິສັນຍາວ່າດ້ວຍການເກືອດຫ້າມການທົດລອງນິວເຄລຍທຸກຮູບແບບ ພ້ອມຄະນະ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກນຳຂະແໜງການທີ່ກ່ຽວຂ້ອງຢູ່ ສປປ ລາວ, ເຊິ່ງເປັນກິດຈະກຳໜຶ່ງເພື່ອເປັນການສະເຫຼີມສະຫຼອງຄົບຮອບ 30 ປີແຫ່ງການສ້າງຕັ້ງອົງການສົນທິສັນຍາວ່າດ້ວຍການເກືອດຫ້າມການທົດລອງນິວເຄລຍທຸກຮູບແບບ. ໃຫ້ກຽດບັນຍາຍໂດຍ ດຣ. ໂຣເບີດ ຟລອຍ ເລຂາທິການບໍລິຫານອົງການສົນທິສັນຍາວ່າດ້ວຍການເກືອດຫ້າມການທົດລອງນິວເຄລຍທຸກຮູບແບບ ຫຼື ເອີ້ນວ່າ CTBT, ມີຕາງໜ້າຈາກກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດສູນກາງພັກ, ຂະແໜງການທີ່ກ່ຽວຂ້ອງ ແລະ ນັກສຶກສາເຂົ້າຮ່ວມ. ທ່ານເລຂາທິການບໍລິຫານໄດ້ບັນຍາຍເຖິງຄວາມໝາຍ, ຄວາມສຳຄັນ ແລະ ການກຳເນີດຂຶ້ນຂອງສົນທິສັນຍາວ່າດ້ວຍການເກືອດຫ້າມການທົດລອງນິວເຄລຍທຸກຮູບແບບ ທີ່ໄດ້ຖືກຮັບຮອງໂດຍກອງປະຊຸມສະມັດຊາໃຫຍ່ ຂອງອົງການສະຫະປະຊາຊາດ ໃນວັນທີ 10 ກັນຍາ ປີ 1996 ແລະ ເປີດໃຫ້ລົງນາມໃນວັນທີ 24 ກັນຍາ ປີ 1996. ສົນທິສັນຍາວ່າດ້ວຍການເກືອດຫ້າມການທົດລອງນິວເຄລຍທຸກຮູບແບບ ແມ່ນຂໍ້ຕົກລົງລະຫວ່າງປະເທດທີ່ມີເປົ້າໝາຍໃນການຫ້າມການທົດລອງລະເບີດນິວເຄລຍທຸກຮູບແບບ, ແນໃສ່ເພື່ອເປັນການສົ່ງເສີມການຫຼຸດຜ່ອນ ແລະ ກໍປ້ອງກັນການແຜ່ຂະຫຍາຍອາວຸດນິວເຄລຍໃນທົ່ວໂລກ, ເຊິ່ງບໍ່ພຽງແຕ່ແມ່ນການຫ້າມການທົດລອງລະເບີດນິວເຄລຍເທົ່ານັ້ນ, ແຕ່ຍັງລວມມີລະບົບເຝົ້າລະວັງ ແລະ ການກວດສອບ ເພື່ອເປັນການຍຸຕິການແຂ່ງຂັນດ້ານອາວຸດນິວເຄລຍ, ປ້ອງກັນບໍ່ໃຫ້ບັນດາປະເທດມີການຜະລິດ ແລະ ຄອບຄອງລະເບີດນິວເຄລຍ, ປົກປ້ອງສິ່ງແວດລ້ອມຈາກກຳມັນຕະພາບລັງສີ. ຕະຫຼອດໄລຍະ 30 ປີ, ອົງການສົນທິສັນຍາວ່າດ້ວຍການເກືອດຫ້າມການທົດລອງນິວເຄລຍທຸກຮູບແບບ ແມ່ນໄດ້ປະຕິບັດໜ້າທີ່ຂອງຕົນຢ່າງຕັ້ງໜ້າ ແລະ ສ້າງຜົນປະໂຫຍດອັນໃຫຍ່ຫຼວງໃຫ້ແກ່ປະຊາຄົມໂລກ, ໂດຍໄດ້ມີການສ້າງເຄືອຂ່າຍກວດຈັບການລະເບີດນິວເຄລຍໃນທົ່ວໂລກ ດ້ວຍເຕັກໂນໂລຊີກວດຈັບແຜ່ນດິນໄຫວ, ກວດຈັບຄື້ນສຽງໃຕ້ນ້ຳ ແລະ ກວດຈັບກຳມັນຕະພາບລັງສີ ແລະ ການກວດຈັບຄື້ນສຽງໃນອາກາດ. ປັດຈຸບັນແມ່ນມີສະຖານີເຝົ້າລະວັງ ແລະ ກວດສອບດັ່ງກ່າວນີ້ຢູ່ 337 ແຫ່ງໃນທົ່ວໂລກ. ດຣ. ໂຣເບີດ ຟອຍ ກໍຍັງໄດ້ເນັ້ນຢ້ຳເຖິງຄວາມສຳຄັນຂອງການປະສານສົມທົບລະຫວ່າງການຮ່ວມມືທາງການທູດ ແລະ ການນຳໃຊ້ວິທະຍາສາດ ເພື່ອເປັນການຢັບຢັ້ງ ແລະ ຈຳກັດການແຜ່ຂະຫຍາຍອາວຸດນິວເຄລຍໃນທົ່ວໂລກ. ການປະກອບສ່ວນສຳຄັນຂອງ ສປປ ລາວ ແລະ ພາກພື້ນອາຊຽນ ໃນການສະໜັບສະໜູນສົນທິສັນຍາວ່າດ້ວຍການເກືອດຫ້າມການທົດລອງນິວເຄລຍທຸກຮູບແບບ ເພື່ອສ້າງໃຫ້ພາກພື້ນ ແລະ ໂລກມີຄວາມສະຫງົບສຸກ, ປາສະຈາກອາວຸດນິວເຄລຍ ແລະ ຫຼຸດຜ່ອນຜົນກະທົບຮ້າຍແຮງຈາກອາວຸດທຳລາຍລ້າງສູງດັ່ງກ່າວນີ້ ກໍຄືການປ້ອງກັນໄພພິບັດທາງທຳມະຊາດ. ການບັນຍາຍຄັ້ງນີ້ແມ່ນມີການແລກປ່ຽນ ແລະ ປະກອບຄຳຄິດຄຳເຫັນຈາກຜູ້ເຂົ້າຮ່ວມຢ່າງກວ້າງຂວາງ, ມີເນື້ອໃນທີ່ມີຄວາມໝາຍສຳຄັນ ແລະ ກໍເປັນຄວາມຮູ້ອັນເລິກເຊິ່ງ, ມີຄວາມເຂົ້າໃຈຕໍ່ຜົນຮ້າຍຂອງລະເບີດນິວເຄລຍ ແລະ ກໍມາດຕະການເພື່ອສະກັດກັ້ນການແຜ່ຂະຫຍາຍອາວຸດນິວເຄລຍ, ລວມທັງບົດບາດຂອງອົງການສົນທິສັນຍາວ່າດ້ວຍການເກືອດຫ້າມການທົດລອງນິວເຄລຍທຸກຮູບແບບ. ມາຕໍ່ທີ່ໂຄງການຮຽນຮູ້ດ້ານການສຶກສາລາວໄທ ເພື່ອພັດທະນາການສຶກສາຄົນຫູໜວກໃນປະເທດລາວ. ເຊິ່ງໂຄງການນີ້ໃນອາທິດທີ່ຜ່ານມານີ້ ສູນມືແຫ່ງຄວາມຫວັງໄດ້ຈັດໂຄງການແລກປ່ຽນການຮຽນຮູ້ດ້ານການສຶກສາລາວໄທຂຶ້ນ ໂດຍການລິເລີ່ມ ແລະ ປະສານງານຂອງທ່ານນາງ ໂສພາພອນ ເຮືອງລິດ ຜູ້ກໍ່ຕັ້ງ ແລະ ຜູ້ອຳນວຍການສູນມືແຫ່ງຄວາມຫວັງ. ໂຄງການນີ້ເກີດຂຶ້ນຈາກຄວາມຕັ້ງໃຈທີ່ຈະຍົກລະດັບຄຸນນະພາບການສຶກສາຂອງຄົນຫູໜວກໃນປະເທດລາວ ຜ່ານການແລກປ່ຽນອົງຄວາມຮູ້ ແລະ ປະສົບການກັບສະຖາບັນຊັ້ນນຳຂອງປະເທດໄທ. ໂດຍມີຄະນະຄູອາຈານ ແລະ ນັກຮຽນຈາກສາມໂຮງຮຽນ ຄືໂຮງຮຽນມືແຫ່ງຄວາມຫວັງສຳລັບຄົນຫູໜວກ, ໂຮງຮຽນສຶກສາຄົນພິການນະຄອນຫຼວງວຽງຈັນ, ໂຮງຮຽນສາທິດຄົນຫູໜວກ, ການສຶກສາຄົນຫູໜວກ, ເຊິ່ງລວມມີທັງໝົດ 32 ທ່ານ. ຄະນະໄດ້ເຂົ້າສຶກສາ ແລະ ແລກປ່ຽນການຮຽນຮູ້ຢູ່ໂຮງຮຽນເສດຖະສະຖຽນໃນພະລາຊູປະຖຳປະເທດໄທ, ເຊິ່ງເປັນໂຮງຮຽນສຳລັບຄົນຫູໜວກແຫ່ງທຳອິດຂອງປະເທດໄທ. ໂດຍຄູອາຈານ ແລະ ນັກຮຽນໄດ້ຮຽນຮູ້ການຈັດການຮຽນການສອນ ຕັ້ງແຕ່ລະດັບອະນຸບານຈົນເຖິງມັດທະຍົມ, ການຝຶກຟັງ, ການຝຶກເວົ້າ, ການນຳໃຊ້ພາສາມື, ການນຳໃຊ້ AI ແລະ ການນຳໃຊ້ STEM Education ພ້ອມທັງແລກປ່ຽນເຕັກນິກການສອນລະຫວ່າງຄູຂອງທັງສອງປະເທດ. ນອກຈາກການຮຽນດ້ານວິຊາການ, ຄະນະຍັງໄດ້ສຶກສາການຝຶກວິຊາຊີບ ເຊັ່ນວ່າການເຮັດເບເກີຣີ, ການເຮັດສິລະປະ, ງານສີມື ແລະ ຕໍ່ຍອດຜະລິດຕະພັນ ເພື່ອໃຫ້ນັກຮຽນຄົນຫູໜວກສາມາດປະກອບອາຊີບ ແລະ ເພິ່ງພາຕົນເອງໄດ້ໃນອະນາຄົດ. ພ້ອມນີ້ຄະນະກໍຍັງໄດ້ເຂົ້າຢ້ຽມຊົມສະຖານີໂທລະພາບຊ່ອງ 3 ຂອງປະເທດໄທ ແລະ ໄດ້ຮ່ວມລາຍການທ່ຽງວັນທັນເຫດການ. ຄະນະໄດ້ສຶກສາຂັ້ນຕອນການຜະລິດຂ່າວ, ການເຮັດວຽກກັບກອງບັນນາທິການ ແລະ ຮຽນຮູ້ບົດບາດຂອງລ່າມພາສາມືໃນລາຍການໂທລະພາບ, ພ້ອມທັງໄດ້ແລກປ່ຽນປະສົບການກັບພິທີກອນ ແລະ ທີມງານຂອງສະຖານີ. ຖືໂອກາດນີ້, ຄະນະຍັງໄດ້ເຂົ້າຢ້ຽມຢາມສະຖານທູດຂອງລາວປະຈຳປະເທດໄທ ແລະ ກໍໄດ້ພົບປະກັບທ່ານ ຈັນທະພອນ ຄຳມະນີຈັນ ຮອງເອກອັກຄະລັດຖະທູດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວປະຈຳຣາຊອານາຈັກໄທຕື່ມອີກ. ໂຄງການນີ້ບໍ່ແມ່ນພຽງແຕ່ເປັນການສຶກສາເບິ່ງງານ, ແຕ່ແມ່ນການນຳເອົາອົງຄວາມຮູ້, ເຕັກນິກການສອນ ແລະ ປະສົບການທີ່ໄດ້ຮັບກັບຄືນມາປັບໃຊ້ໃນການພັດທະນາການສຶກສາຂອງຄົນຫູໜວກໃນລາວ, ເພື່ອໃຫ້ເດັກນ້ອຍ ແລະ ເຍົາວະຊົນຄົນຫູໜວກໄດ້ຮັບໂອກາດທາງການສຶກສາທີ່ດີຂຶ້ນ, ມີທັກສະວິຊາຊີບ ແລະ ສາມາດເພິ່ງພາຕົນເອງໄດ້. ໂຄງການນີ້ເປັນພຽງແຕ່ຈຸດເລີ່ມຕົ້ນ ແລະ ສູນມືແຫ່ງຄວາມຫວັງ ກໍຫວັງວ່າຈະສາມາດຈັດໂຄງການແລກປ່ຽນດ້ານການສຶກສາໃນລັກສະນະນີ້ໄດ້ຢ່າງຕໍ່ເນື່ອງໃນທຸກໆປີ ເພື່ອຮ່ວມກັນຍົກລະດັບຄຸນນະພາບການສຶກສາ ແລະ ຄຸນນະພາບຊີວິດຂອງຄົນຫູໜວກໃນລາວໃຫ້ດີຂຶ້ນຢ່າງຍືນຍົງ. ໃນວັນທີ 20 ກໍລະກົດທີ່ຜ່ານມາ, ມູນນິທິ GX ຮົງກົງ ໄດ້ຮ່ວມກັບສຳນັກງານທາງລົດໄຟລາວຈີນຈຳກັດ ເພິ່ນໄດ້ມີການຈັດກິດຈະກຳບັນຍາຍເພີ່ມຄວາມຮັບຮູ້ກ່ຽວກັບການປ້ອງກັນ ແລະ ຄວບຄຸມພະຍາດໄຂ້ເລືອດອອກໃຫ້ກັບພະນັກງານພາຍໃນບໍລິສັດທາງລົດໄຟລາວຈີນຈຳກັດ. ກິດຈະກຳການບັນຍາຍເພີ່ມຄວາມຮັບຮູ້ກ່ຽວກັບການປ້ອງກັນ ແລະ ຄວບຄຸມພະຍາດໄຂ້ເລືອດອອກໃຫ້ກັບພະນັກງານພາຍໃນບໍລິສັດທາງລົດໄຟລາວຈີນຈຳກັດ. ເຂົ້າຮ່ວມກໍມີທ່ານ ເຫຼີງ ຊຸນຢິງ ປະທານມູນນິທິ GX ແລະ ກໍມີທ່ານ ລູ ຫາຍໂຈ ຜູ້ອຳນວຍການໃຫຍ່ບໍລິສັດທາງລົດໄຟລາວຈີນ, ມີຜູ້ອຳນວຍການໂຄງການອາຊີຕາເວັນອອກສຽງໃຕ້, ມີພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ກິດຈະກຳຄັ້ງນີ້ແມ່ນການສືບຕໍ່ຂອງໂຄງການປ້ອງກັນພະຍາດໄຂ້ເລືອດອອກຂອງມູນນິທິ GX ຕາມເສັ້ນທາງລົດໄຟລາວຈີນ ໄດ້ດຳເນີນມາຕັ້ງແຕ່ປີ 2025. ໂຄງການດັ່ງກ່າວແມ່ນໄດ້ຕິດຕັ້ງເຄື່ອງໃຊ້ໄຟຟ້າດັກຍຸງ ແລະ ຕິດໂປສເຕີອະນາໄມຢູ່ສະຖານີລົດໄຟ 29 ແຫ່ງຕາມເສັ້ນທາງລົດໄຟເບື້ອງວຽງຈັນຫາທາງເບື້ອງຢຸນນານ, ເຊິ່ງເປັນການປັບປຸງການອະນາໄມສິ່ງແວດລ້ອມ ແລະ ກໍການປ້ອງກັນຢ່າງຕໍ່ເນື່ອງຕາມເສັ້ນທາງລົດໄຟ, ເຊິ່ງມາຮອດປັດຈຸບັນມູນນິທິ GX ແມ່ນໄດ້ບໍລິຈາກເຄື່ອງໃຊ້ໄຟຟ້າດັກຍຸງຈຳນວນ 871 ໜ່ວຍ ແລະ ກໍໂປສເຕີສຸຂະສຶກສາຈຳນວນຫຼາຍໃຫ້ແກ່ບໍລິສັດທາງລົດໄຟລາວຈີນ. ເຊິ່ງການຈັດກິດຈະກຳເຜີຍແຜ່ຄວາມຮູ້ຄັ້ງນີ້ ເພື່ອເປັນການຍົກລະດັບຄວາມຮູ້ຄວາມເຂົ້າໃຈໃຫ້ກັບພະນັກງານພາຍໃນບໍລິສັດທາງລົດໄຟລາວຈີນ ກ່ຽວກັບສາເຫດ, ອາການ, ວິທີປ້ອງກັນ, ພ້ອມທັງມາດຕະການຄວບຄຸມພະຍາດໄຂ້ເລືອດອອກຢ່າງຖືກຕ້ອງ. ດຣ. ນາງ ເສີນ ຢິງໝິງ ຜູ້ອຳນວຍການໂຄງການທາງອາຊີຕາເວັນອອກສຽງໃຕ້ ສາທາລະນະລັດປະຊາຊົນຈີນ ໄດ້ຂຶ້ນບັນຍາຍກ່ຽວກັບສາເຫດ, ອາການ, ວິທີປ້ອງກັນ ພ້ອມທັງມາດຕະການຄວບຄຸມພະຍາດໄຂ້ເລືອດອອກຢ່າງຖືກຕ້ອງ, ໂດຍໄດ້ເນັ້ນໜັກເຖິງການກຳຈັດແຫຼ່ງເພາະພັນຂອງຍຸງລາຍ, ການຮັກສາຄວາມສະອາດພາຍໃນ ແລະ ອ້ອມຂ້າງສະຖານີເຮັດວຽກ ຫຼືວ່າສະຖານທີ່ເຮັດວຽກ, ການປິດຝາພາຊະນະເກັບນ້ຳເນາະ, ການກຳຈັດນ້ຳຂັງ ແລະ ການນຳໃຊ້ມາດຕະການປ້ອງກັນຍຸງ ເອີ້ນວ່າຢ່າງເໝາະສົມ. ນອກຈາກນັ້ນ ຍັງໄດ້ແນະນຳໃຫ້ສັງເກດອາການເບື້ອງຕົ້ນຂອງພະຍາດ ເຊັ່ນວ່າມີໄຂ້ສູງ, ເຈັບຫົວ, ປວດກ້າມເນື້ອ, ມີຜື່ນ ຫຼືວ່າມີອາການເລືອດອອກຜິດປົກກະຕິ ໃຫ້ຮີບຮ້ອນພົບແພດໂດຍໄວ. ຫາກວ່າອາການດັ່ງກ່າວນີ້ໄດ້ຮັບການວິນິດໄສ ແລະ ກະປິ່ນປົວໄດ້ຢ່າງທັນເວລາ ກໍຈະບໍ່ເປັນອັນຕະລາຍຕໍ່ສຸຂະພາບ. ບັດນີ້ມາຕໍ່ທີ່ເລື່ອງຂອງສະແກມເມີກັບ ເຈົ້າ ກຸ່ມພະນັນອອນລາຍ. ເມື່ອບໍ່ດົນມານີ້ ເຈົ້າໜ້າທີ່ປ້ອງກັນຄວາມສະຫງົບເພິ່ນໄດ້ມ້າງກຸ່ມພະນັນອອນລາຍ ເຈົ້າ ແລ້ວກໍສະແກມເມີຢູ່ດົງໂພສີ ມີການຈັບຜູ້ທີ່ເຮັດວຽກດ້ານນີ້ນະ ເກືອບ 600 ຄົນດ້ວຍກັນ. ໂອ້ ແລ້ວກໍຍຶດເອົາຂອງກາງນີ້ຫຼາຍລາຍການ. ເຈົ້າ. ຄືໃນວັນທີ 18 ກໍລະກົດ 2026 ເຈົ້າໜ້າທີ່ໜ່ວຍສະເພາະກິດແກ້ໄຂບັນຫາສະແກມເມີ ກະຊວງປ້ອງກັນຄວາມສະຫງົບ ຮ່ວມກັບກຳລັງປ້ອງກັນເຄື່ອນທີ່ ໄດ້ເຂົ້າມ້າງກຸ່ມແກ້ງເປີດໃຫ້ບໍລິການເວັບພະນັນອອນລາຍ ແລະ ກຸ່ມແກ້ງສໍ້ໂກງຊັບທາງໂທລະຄົມ ແລະ ການສື່ສານ ຫຼື ເອີ້ນວ່າແກ້ງສະແກມເມີ ຢູ່ຕຶກອາຄານໃຫ້ເຊົ່າ ເຂດບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ສາມາດກັກຕົວຜູ້ຖືກຫາໄດ້ທັງໝົດນີ້ ຕົວເລກມົນນີ້ຄື 589 ຄົນ. ເຈົ້າ. ມີສີ່ສັນຊາດດ້ວຍກັນ. ການເຂົ້າມ້າງກຸ່ມແກ້ງເວັບພະນັນອອນລາຍ ແລະ ສະແກມເມີໃນຄັ້ງນີ້ ສາມາດກັກຕົວຜູ້ຖືກຫາໄດ້ 589 ຄົນ, ຍິງທັງໝົດນີ້ແມ່ນ 309 ຄົນ. ໂອ້ ແມ່ຍິງກໍຖືວ່າຫຼາຍເດ້. ເຈົ້າ. ສີ່ສັນຊາດນີ້ກໍມີສັນຊາດໄທຫຼາຍກວ່າໝູ່ 373 ຄົນ, ຍິງ 198 ຄົນ, ລາວນີ້ 199 ຄົນ. ເຈົ້າ. ຍິງ 105 ຄົນ, ຫວຽດນາມ 15 ຄົນ, ຍິງສີ່ຄົນ ແລະ ສັນຊາດກຳປູເຈຍ ຍິງສອງຄົນ. ພ້ອມນີ້ຍັງໄດ້ຍຶດເຄື່ອງຂອງກາງ ມີຄອມພິວເຕີຕັ້ງໂຕະ 1,517 ໜ່ວຍ. ໂອ້ ໂອ້ ຖືວ່າບໍ່ທຳມະດາ. ຄອມພິວເຕີຕັ້ງໂຕະນີ້ 1,500 ກວ່າໜ່ວຍເນາະ, ໂນ້ດບຸກນີ້ 4,045 ໜ່ວຍ. ເຈົ້າ. ແລ້ວກໍມີໂທລະສັບມືຖື 5,245 ໜ່ວຍ. ຫຼາຍກວ່າຈັບ ຈຳນວນຄົນ ຈຳນວນຄົນທີ່ຖືກຫາຍ. ສະແດງວ່າຄົນຄົນໜຶ່ງນີ້ຕ້ອງໃຊ້ຄອມພິວເຕີ ແລະ ກໍໂທລະສັບມືຖືໃນເວລາດຽວກັນຫຼາຍໜ່ວຍ ຫຼາຍເຄື່ອງ. ຖືກຕ້ອງ. ເຈົ້າ. ແລ້ວກໍ ເອົາໄປນຳ ເອົາໄປກວດສອບ ແລ້ວກໍສືບຕໍ່ຂະຫຍາຍຜົນເນາະ. ເຈົ້າ. ປັດຈຸບັນນີ້ເຈົ້າໜ້າທີ່ກຳລັງດຳເນີນການສືບສວນສອບສວນ ເພື່ອຫາຕົວໂປ້ໂຕການຫັ້ນແຫຼະ ແລ້ວກໍຜູ້ຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍ. ໂອ້ ອັນນີ້ກໍຖືວ່າເປັນໄພສັງຄົມທີ່ຮ້າຍແຮງ ເຈົ້າ ສ້າງຄວາມເສຍຫາຍທາງຊັບສິນ. ຄືໂຕນີ້ຕົວເລກຂອງສາກົນເພິ່ນວ່າອັນດັບຕົ້ນໆເດ້. ເຈົ້າ. ໜຶ່ງປີນອກຈາກຄ້າມະນຸດກັບຢາເສບຕິດ ອັນນີ້ກໍຖືວ່າອັນດັບຕົ້ນໆຄືກັນ. ສະແກມເມີ ສະແກມເມີ ຄໍເຊັນເຕີພວກນີ້. ເຈົ້າ. ຜູ້ທີ່ໃຊ້ອອນລາຍນີ້ຕ້ອງມີສະຕິຕະຫຼອດເວລາ ຖ້າຫາກວ່າມີກົນໃດທີ່ມັນຮູ້ສຶກວ່າມັນເປັນການໂກງແລ້ວ ຫຼືວ່າຈະຖືກສະແກມເມີຫຼອກແລ້ວນີ້ ເຈົ້າ ຕ້ອງໄດ້ຫຼີກເນາະ. ເຈົ້າ. ສັງເກດງ່າຍໆ ຄືການສົ່ງລິ້ງອອນລາຍອີ່ຫຍັງ ຫຼືວ່າການຖາມຂໍ້ມູນການລົງທະບຽນອອນລາຍ ອັນນີ້ແມ່ນອັນຕະລາຍທີ່ສຸດ ອ້າຍເອກ. ເທື່ອມີອັນທີ່ວ່າເປັນໂປຣໂມຊັນບໍ ເຮົາຢາກໄດ້ອັນໃດອັນໜຶ່ງ ເພິ່ນກໍມີໃຫ້ເຮົາໄປກົດລິ້ງເພື່ອ ເຈົ້າ ຮັບຂອງຂວັນ ຮັບອັນນີ້ອັນນັ້ນນະ ລະມັດລະວັງເດີ. ພຽງແຕ່ກົດບາດດຽວຊື່ໆ ຈັ່ງຊີ້ເນາະ ມີຄວາມສ່ຽງໂລດ. ເອົາ ກໍຕິດຕາມ ແລະກໍຊົມເຊີຍເຈົ້າໜ້າທີ່ໃນການຈັບກຸມຄັ້ງນີ້ ເຈົ້າ ມ້າງໄດ້ຄັ້ງນີ້ ແຕ່ກໍເຊື່ອວ່າທາງເຈົ້າໜ້າທີ່ເພິ່ນກໍຍັງເຮັດວຽກຢ່າງໜັກໃນການຂະຫຍາຍຜົນໄປຕໍ່ອີກເນາະ ວ່າຈະມີຈຳນວນເທົ່າໃດອີກ ຫຼືວ່າຫົວໂປ້ໂຕການແມ່ນໃຜ. ແມ່ນແລ້ວ. ເຈົ້າ. ທ່ານຜູ້ຊົມ ມາເບິ່ງຂ່າວນີ້ເປັນຂ່າວທາງແຂວງຄຳມ່ວນ. ຈາກແຫຼ່ງຂ່າວແຂວງຄຳມ່ວນ ເພິ່ນໄດ້ໃຫ້ຮູ້ວ່າ ລະຫວ່າງວັນທີ 16 ຫາ 17 ກໍລະກົດທີ່ຜ່ານມາ ຢູ່ທີ່ດ່ານສາກົນນາເພົ້າ ແຂວງຄຳມ່ວນ ແມ່ນໄດ້ມີຫຼາຍພາກສ່ວນ ເປັນຕົ້ນກໍແມ່ນຂະແໜງການພາກລັດ, ບັນດາບໍລິສັດຜູ້ປະກອບການ, ຫົວໜ່ວຍທຸລະກິດ ໄດ້ພ້ອມໃຈກັນໃນການປະກອບທຶນຮອນ ເພື່ອເປັນການສ້ອມແປງເສັ້ນທາງດ່ານສາກົນນາເພົ້າ ກໍຄືຈາກຈຸດຊາຍແດນຫາຫຼັງຄັງ ເຊິ່ງມີໄລຍະທາງແມ່ນ 18 ກິໂລແມັດ ຕາມທິດຊີ້ນຳຂອງອົງການປົກຄອງແຂວງຄຳມ່ວນ. ສຳລັບກິດຈະກຳລະດົມທຶນຄັ້ງນີ້ມີຂຶ້ນເນື່ອງຈາກວ່າເສັ້ນທາງດັ່ງກ່າວແມ່ນເສື່ອມໂຊມເປ່ເພຢ່າງໜັກໃນໄລຍະລະດູຝົນ, ເຮັດໃຫ້ການສັນຈອນຂອງປະຊາຊົນ ແລະກໍການຂົນສົ່ງສິນຄ້າຜ່ານຊາຍແດນປະສົບຄວາມຫຍຸ້ງຍາກ. ດັ່ງນັ້ນຈຶ່ງໄດ້ມີການຮ່ວມແຮງຮ່ວມໃຈທຸກພາກສ່ວນ ເພື່ອເປັນການຊ່ວຍເຫຼືອທາງພາກລັດ ກໍຄືທາງພັກລັດ ແລະກະສັງຄົມ ໃນການແກ້ໄຂບັນຫາພື້ນຖານໂຄງລ່າງ ໃຫ້ສາມາດນຳໃຊ້ໄດ້ຢ່າງປອດໄພ ແລະຕໍ່ເນື່ອງ. ທ່ານ ບຸນຄຳ ໄຊຍະແສງ ຫົວໜ້າຄະນະຄຸ້ມຄອງດ່ານສາກົນນາເພົ້າ ໄດ້ໃຫ້ຮູ້ວ່າ ການປຸກລະດົມໃນຄັ້ງນີ້ ເປັນການລວມພະລັງ ຫຼືວ່າຮ່ວມພະລັງຈາກບັນດາພາກສ່ວນ ເພື່ອເປັນການສ້ອມແປງເສັ້ນທາງສາຍສຳຄັນຂອງດ່ານສາກົນນາເພົ້າ ໃຫ້ກັບຄືນມາໃຊ້ງານໄດ້ປົກກະຕິ, ພ້ອມທັງສະແດງຄວາມຂອບໃຈມາຍັງທຸກພາກສ່ວນທີ່ໃຫ້ການສະໜັບສະໜູນ ແລະ ຮ່ວມຮັບຜິດຊອບຕໍ່ສັງຄົມ, ເຊິ່ງຈະຊ່ວຍອຳນວຍຄວາມສະດວກໃນການສັນຈອນ, ການຄ້າ ແລະກໍການຂົນສົ່ງຂ້າມແດນ. ການລະດົມທຶນໃນຄັ້ງນີ້ລວມມູນຄ່າແມ່ນ 700 ລ້ານກວ່າກີບ, ປະກອບມີບໍລິສັດຄຳມ່ວນຂົນສົ່ງສາກົນ 100 ລ້ານກີບ, ທ່ານ ສົມພົງ ດວງມາໄລ 100 ລ້ານກີບ, ທ່ານນາງ ລັດດາວັນ ສຸກສົມບູນ 100 ລ້ານກີບ, ທ່ານ ນິພົນ ສີພາມວນ 150 ລ້ານກີບ ແລະ ມີບໍລິສັດ VP Group ຈຳນວນ 100 ລ້ານກີບ, ພ້ອມດ້ວຍບັນດາບໍລິສັດ ແລະ ຫົວໜ່ວຍອື່ນໆ ທີ່ຮ່ວມກັນປະກອບສ່ວນ ຕັ້ງແຕ່ 5 ລ້ານໄປຮອດ 20 ລ້ານກີບ ຕາມກຳລັງຄວາມສາມາດ. ທັງນີ້ສະທ້ອນໃຫ້ເຫັນເຖິງຄວາມສາມັກຄີ, ຄວາມຮັບຜິດຊອບຮ່ວມຂອງທາງພາກລັດ ແລະ ພາກເອກະຊົນໃນການພັດທະນາພື້ນຖານໂຄງລ່າງ ເພື່ອຮອງຮັບການຂະຫຍາຍຕົວທາງດ້ານການຄ້າ, ການລົງທຶນ ແລະ ກໍການເຊື່ອມໂຍງການຂົນສົ່ງລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບບັນດາປະເທດເພື່ອນບ້ານ. ຊົມເຊີຍວ່າເປັນແບບຢ່າງທີ່ດີຫຼາຍ. ເຈົ້າ. ພະລັງຄວາມສາມັກຄີ. ເຮົາມາຕໍ່ທີ່ຂ່າວທ້ອງຖິ່ນຈຳນວນໜຶ່ງ, ເລີ່ມຈາກໜ່ວຍພັກບ້ານຫາດເດື່ອ ເມືອງຂວາ ແຂວງຜົ້ງສາລີ ໄດ້ຮັບໃບຢັ້ງຢືນປອດໃສເຂັ້ມແຂງໜັກແໜ້ນປະຈຳປີ 2025. ໃນພິທີ ສະຫາຍ ສົມສາຍ ເມັກກີ ເລຂາໜ່ວຍພັກ ໄດ້ຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ວາງທິດທາງແຜນການປີ 2026. ໃນໄລຍະຜ່ານມາ, ຄະນະໜ່ວຍພັກໄດ້ຖືເອົາວຽກງານສຶກສາຮ່ວມການເມືອງນຳພາແນວຄິດເປັນວຽກງານທີ່ສຳຄັນ, ເອົາໃຈໃສ່ນຳເອົາແນວທາງ, ມະຕິຂອງພັກ, ນະໂຍບາຍ, ຄຳສັ່ງ, ລະບຽບກົດໝາຍຂອງລັດມາເຜີຍແຜ່ໃຫ້ແກ່ສະມາຊິກພັກຢູ່ໃນຄວາມຮັບຜິດຊອບຂອງຕົນ ໂດຍຍຶດໝັ້ນຕາມຫ້າຫຼັກການ ສາມທິດນຳຂອງພັກ, ເອົາໃຈໃສ່ຫັນເອົາແນວທາງຂອງພັກເປັນແຜນອັນລະອຽດຂອງໜ່ວຍພັກ ໂດຍສອດຄ່ອງກັບໜ້າທີ່ວຽກງານວິຊາສະເພາະ ພ້ອມການຈັດຕັ້ງປະຕິບັດໃຫ້ມີຜົນສຳເລັດ. ຈາກນັ້ນ, ສະຫາຍ ທອງສະຫວັນ ວົງມະນີ ຮອງເລຂາໜ່ວຍພັກ, ຮອງຫົວໜ້າ ຄະນະໂຄສະນາອົບຮົມເມືອງ ກໍໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ສະບັບເລກທີ 24/ຄພມ ລົງວັນທີ 11 ມິຖຸນາ 2026 ວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ເຊິ່ງໃຫ້ກຽດຂຶ້ນມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນດັ່ງກ່າວ ໂດຍສະຫາຍ ພົມມີ ອິນມະສອນ ຮອງເລຂາພັກເມືອງ, ປະທານກວດກາພັກລັດ, ຜູ້ຊີ້ນຳວຽກງານພັກພະນັກງານ ແລະ ຂຶ້ນຮັບໂດຍສະຫາຍ ສົມໄຊ ເມັກກີ ເລຂາໜ່ວຍພັກບ້ານຫາດເດື່ອ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້ ສະຫາຍ ພົມມີ ອິນມະສອນ ໄດ້ໂອ້ລົມຕໍ່ພິທີ ເຊິ່ງກ່ອນອື່ນ ສະຫາຍກໍໄດ້ສະແດງຄວາມຍົກຍໍຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນໃນຄັ້ງນີ້. ພ້ອມນີ້ ສະຫາຍຍັງໄດ້ຮຽກຮ້ອງມາຍັງຄະນະໜ່ວຍພັກສືບຕໍ່ຊີ້ນຳນຳພາການເມືອງແນວຄິດໃຫ້ແກ່ຖັນແຖວສະມາຊິກພັກຢ່າງຕໍ່ເນື່ອງແໜ້ນຕິດ. ສະມາຊິກພັກແຕ່ລະສະຫາຍຕ້ອງເປັນເຈົ້າການໃນການພັດທະນາບ້ານ, ພັດທະນາຕົນເອງໂດຍຄວາມເປັນແບບຢ່າງນຳໜ້າ, ເຊື່ອໝັ້ນຕໍ່ການນຳພາຂອງພັກ, ມີນ້ຳໃຈເສຍສະຫຼະເພື່ອພັກ, ເພື່ອປະເທດຊາດ ແລະ ເພື່ອປະຊາຊົນ, ສືບຕໍ່ເຊື່ອມຊຶມບັນດາເອກະສານຕ່າງໆໃຫ້ແກ່ສະມາຊິກພັກເປັນແຕ່ລະໄລຍະ, ເອົາໃຈໃສ່ໂຄສະນາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດໃຫ້ພໍ່ແມ່ປະຊາຊົນເຂົ້າໃຈຢ່າງເລິກເຊິ່ງ ແລະ ທົ່ວເຖິງ. ຈົ່ງພ້ອມກັນປະໂຮມຄວາມສາມັກຄີພາຍໃນໜ່ວຍພັກໃຫ້ເປັນປຶກແຜ່ນ ແລະ ສືບຕໍ່ຮັກສາໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ໝັ້ນຄົງຕະຫຼອດໄປ. ທາງພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ໄດ້ສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ. ໃນພິທີ, ນາງ ສີດາພອນ ແກ້ວມະນີວົງ ປະທານໜ່ວຍຮາກຖານສະຫະພັນແມ່ຍິງພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ຜ່ານປະຫວັດມູນເຊື້ອການກຳເນີດເຕີບໃຫຍ່ຂະຫຍາຍຕົວ ແລະ ຜົນງານການເຄື່ອນໄຫວວຽກງານຂອງສະຫະພັນແມ່ຍິງລາວ ແລະ ແມ່ຍິງບັນດາເຜົ່າ ທີ່ໄດ້ອຸທິດຕົນເພື່ອພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືພາລະກິດພັດທະນາແມ່ຍິງລາວ. ເຫັນວ່າ 71 ປີຜ່ານມາ, ເອື້ອຍນ້ອງແມ່ຍິງໄດ້ລົ້ມລຸກຄຸກຄານ ຄຽງບ່າຄຽງໄຫຼ່ກັບເພັດຊາຍ, ຜ່ານຜ່າຄວາມຫຍຸ້ງຍາກຂ້ຽວຂາດລະອິດລະອ້ຽວ, ມີຜົນງານບັນທຶກໃນໜ້າປະຫວັດສາດຂອງຊາດ ແລະ ຂອງແມ່ຍິງໃນຫຼາຍໆດ້ານ ທີ່ພົ້ນເດັ່ນຂອງອົງການຈັດຕັ້ງສະຫະພັນແມ່ຍິງລາວ ແລະ ແມ່ຍິງລາວບັນດາເຜົ່າ, ອົງການຈັດຕັ້ງແມ່ຍິງ ໄດ້ເລີ່ມມາຈາກໜ່ວຍຍຸວັນນາລີ, ໜ່ວຍແມ່ນັກຮົບ, ເອື້ອຍນ້ອງນັກຮົບ ທີ່ກຳເນີດຂຶ້ນແຕ່ໄລຍະຕົ້ນສະໄໝຕໍ່ຕ້ານຈັກກະພັດລ່າເມືອງຂຶ້ນຝຣັ່ງ. ພັກໄດ້ເອົາໃຈໃສ່ຢ່າງຈົດຈ່ອຕໍ່ການປຸກລະດົມຂົນຂວາຍ ກໍ່ສ້າງແມ່ຍິງໃຫ້ມີຄວາມຕື່ນຕົວປະກອບສ່ວນໃນພາລະກິດປະຕິວັດ ແລະ ຖືແມ່ຍິງເປັນພາກສ່ວນໜຶ່ງໃນກຳລັງແຮງທີ່ສຳຄັນຂອງພັກ. ພັກເຫັນວ່າການຈັດຕັ້ງແມ່ຍິງໄດ້ຂະຫຍາຍຕົວຢ່າງແຂງແຮງ. ຍ້ອນແນວນັ້ນ, ວັນທີ 20 ກໍລະກົດ 1955 ພັກໄດ້ມີມະຕິຕົກລົງສ້າງຕັ້ງໜ່ວຍຄົ້ນຄວ້າວຽກງານແມ່ຍິງຂຶ້ນຢ່າງເປັນທາງການ, ເຊິ່ງໄດ້ຮັບມອບໝາຍປະຕິບັດສອງໜ້າວຽກຄື ຄົ້ນຄວ້າຮ່າງກົດລະບຽບໂຄງການດຳເນີນງານເພື່ອກະກຽມຈັດຕັ້ງເປັນໜ່ວຍແມ່ຍິງໃນຂັ້ນຕໍ່ໄປ, ຄົ້ນຄວ້າສະພາບສັງຄົມລາວ, ຮີດຄອງປະເພນີອັນເກົ່າແກ່ລ້າຫຼັງ ທີ່ກົດໜ່ວງຖ່ວງດຶງຄວາມກ້າວໜ້າຂອງແມ່ຍິງ ແລະ ສົ່ງຜົນສະທ້ອນອັນບໍ່ດີຕໍ່ສຸຂະພາບຂອງແມ່ຍິງ ແລະ ເດັກນ້ອຍ ທີ່ຄວນປະລະ, ພ້ອມທັງປຸກລະດົມຂົນຂວາຍແມ່ຍິງໃຫ້ມີຄວາມຕື່ນຕົວ ຢາກແກ້ໄຂສະພາບດ້ອຍໂອກາດຂອງຕົນເອງ ແລະ ປຸກບືນກ້າວຂຶ້ນ. ປີ 1956 ສະມາຄົມແມ່ຍິງລາວຮັກຊາດ ກໍໄດ້ຮັບການສ້າງຕັ້ງຂຶ້ນໂດຍສືບທອດມາຈາກໜ່ວຍຄົ້ນຄວ້າວຽກງານແມ່ຍິງ. ຈາກນັ້ນກໍໄດ້ຂະຫຍາຍສະມາຄົມແມ່ຍິງລາວຮັກຊາດລົງສູ່ຮາກຖານ ເພື່ອປ່ຽນແທນໜ່ວຍແມ່ນັກຮົບ, ໜ່ວຍເອື້ອຍນັກຮົບ ແລະ ໜ່ວຍຍຸວັນນາລີ ທີ່ໄດ້ຮັບການສ້າງຕັ້ງ ແລະ ໄດ້ເຄື່ອນໄຫວມາແຕ່ກ່ອນນັ້ນ. ພ້ອມນີ້ຍັງໄດ້ສັງລວມຜົນງານການເຄື່ອນໄຫວທີ່ພົ້ນເດັ່ນຂອງສະຫະພັນແມ່ຍິງແຂວງຈຳປາສັກໃນໄລຍະຜ່ານມາ, ເປັນຕົ້ນແມ່ນວຽກງານໂຄສະນາ, ວຽກງານນະໂຍບາຍ, ວຽກງານພັດທະນາຊີວິດການເປັນຢູ່ ເພື່ອແກ້ໄຂຄວາມທຸກຍາກໃຫ້ແກ່ແມ່ຍິງ ແລະ ຄອບຄົວ, ວຽກພົວພັນການຮ່ວມມື. ພ້ອມນີ້ທ່ານຍັງໄດ້ຜ່ານປະຫວັດຄວາມເປັນມາຂອງອົງການຈັດຕັ້ງສະຫະພັນແມ່ຍິງແຂວງຜົ້ງສາລີ, ເຊິ່ງສ້າງຕັ້ງຂຶ້ນໃນປີ 1964 ແລະ ຜ່ານບົດລາຍງານແມ່ຍິງສາມດີປະຈຳປີ 2025 ຕື່ມອີກ. ໃນພິທີໄດ້ຜ່ານຂໍ້ຕົກລົງຂອງສະຫະພັນແມ່ຍິງແຂວງ ເລກທີ 30/ສນຍ ລົງວັນທີ 15 ມັງກອນ 2026 ວ່າດ້ວຍການມອບໃບຍ້ອງຍໍໃຫ້ແກ່ກົມກອງລວມໝູ່ທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນແມ່ຍິງສາມດີປະເພດທີ 1 ໄລຍະ ທີ 2 2023 ຫາ 2024 ຜ່ານຂໍ້ຕົກລົງຂອງສະຫະພັນແມ່ຍິງແຂວງ ເລກທີ 29/ສນຍ ລົງວັນທີ 15 ມັງກອນ 2026 ວ່າດ້ວຍການມອບໃບຍ້ອງຍໍໃຫ້ແກ່ບຸກຄົນທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນແມ່ຍິງສາມດີປະເພດ 1 ໄລຍະທີ 2 2023 ຫາ 2024. ໃນນີ້ ສະມາຊິກສະຫະພັນແມ່ຍິງໜ່ວຍຮາກຖານສະຫະພັນແມ່ຍິງພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ຮັບການຍ້ອງຍໍຄັ້ງນີ້ມີ 22 ທ່ານ. ການນຳສອງກະຊວງລາວ-ໄທ ໄດ້ຕິດຕາມການດຳເນີນວຽກງານຂອງໂຄງການເຂື່ອນໄຟຟ້ານ້ຳຂອງຫຼວງພະບາງ. ສອງຝ່າຍໄດ້ລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ໂຄງການເຂື່ອນໄຟຟ້ານ້ຳຂອງແຂວງຫຼວງພະບາງ, ຕັ້ງຢູ່ລະຫວ່າງເມືອງຈອມເພັດ ແລະ ເມືອງປາກອູ. ໃນໂອກາດນີ້, ຜູ້ບໍລິຫານໂຄງການກໍ່ສ້າງໄດ້ລາຍງານວ່າ, ໂຄງການກໍ່ສ້າງເຂື່ອນໄຟຟ້ານ້ຳຂອງແຂວງຫຼວງພະບາງ ເປັນໂຄງການພັດທະນາເຂື່ອນໄຟຟ້າພະລັງງານນ້ຳແບບຍືນຍົງ, ຊຶ່ງໄດ້ຖອດຖອນບົດຮຽນຈາກການພັດທະນາເຂື່ອນໄຟຟ້ານ້ຳຂອງຂອງແຂວງໄຊຍະບູລີ, ມີມູນຄ່າການກໍ່ສ້າງປະມານ 5 ຕື້ໂດລາ. ໄດ້ຜ່ານການວິເຄາະພັນປາເພື່ອອະນຸລັກ, ສຳຫຼວດ, ອອກແບບໃຫ້ເໝາະສົມກັບພື້ນທີ່ ໂດຍບໍ່ສົ່ງຜົນກະທົບຕໍ່ເຂດມໍລະດົກໂລກຫຼວງພະບາງ, ຫຼີກລ່ຽງຜົນກະທົບໜັກຕໍ່ສິ່ງແວດລ້ອມ ແລະ ສັງຄົມ, ໂດຍສະເພາະລະດັບນ້ຳທີ່ຍິ່ງຂຶ້ນບໍ່ເກີນ 310 ແມັດ ຈາກລະດັບໜ້ານ້ຳທະເລ ຫຼື ເທົ່າກັບລະດັບນ້ຳທີ່ເຄີຍມີປະລິມານສູງຂຶ້ນໃນລະດູຝົນໃນໄລຍະຜ່ານມາ. ມີສິ່ງອຳນວຍຄວາມສະດວກໃຫ້ກັບການຂຶ້ນລົງຂອງເຮືອຂົນສົ່ງສິນຄ້າລະດັບ 500 ໂຕນ ແລະ ເຮືອຂົນສົ່ງໂດຍສານໃຊ້ເວລາປະມານ 40 ນາທີ, ຮອງຮັບແຮງສະເທືອນຈາກເຫດການແຜ່ນດິນໄຫວໃນລະດັບທີ່ແນ່ນອນ. ມາຮອດປັດຈຸບັນ, ໂຄງການກໍ່ສ້າງກຳລັງດຳເນີນການກໍ່ສ້າງຕາມແຜນການ, ສາມາດປະເມີນຄວາມຄືບໜ້າສຳເລັດແລ້ວ 72 ສ່ວນຮ້ອຍ, ໂດຍສະເພາະການກໍ່ສ້າງຕົວເຂື່ອນ, ຊຶ່ງໄດ້ອວ່າຍນ້ຳໃຫ້ເຮືອສາມາດຂຶ້ນລົງໄດ້ຕາມປົກກະຕິ ແລະ ກໍ່ສ້າງຮາກຖານຂອງຕົວເຂື່ອນ. ພາຍຫຼັງສຳເລັດຈະສືບຕໍ່ປ່ຽນແລວນ້ຳ ເພື່ອດຳເນີນການກໍ່ສ້າງຮາກຖານຂອງເຂື່ອນອີກເບື້ອງ. ຄາດວ່າໂຄງການກໍ່ສ້າງຈະສຳເລັດພາຍໃນໄລຍະ 5 ປີ ຫຼື ປະມານປີ 2030 ຈະໄດ້ເລີ່ມຜະລິດໄຟຟ້າ. ໂອກາດນີ້ ທ່ານລັດຖະມົນຕີທັງສອງທ່ານໄດ້ສະແດງຄວາມເຫັນວ່າ ໂຄງການນີ້ຈະເປັນຕົວແບບອັນດີງາມໃນການພັດທະນາພະລັງງານສີຂຽວ ທີ່ສ້າງຜົນປະໂຫຍດຮ່ວມກັນລະຫວ່າງລາວ ແລະ ໄທ, ທັງເປັນການຊຸກຍູ້ການຫັນປ່ຽນພະລັງງານສະອາດຕາມນະໂຍບາຍຂອງທັງສອງລັດຖະບານ ແລະ ເນັ້ນໃຫ້ຜູ້ພັດທະນາສຳຄັນການຮັກສາລະດັບນ້ຳ ບໍ່ໃຫ້ມີຜົນກະທົບຕໍ່ກັບເມືອງມໍລະດົກໂລກ, ລວມທັງການຮັກສາສິ່ງແວດລ້ອມໃຫ້ມີຄວາມຍືນຍົງ. ພ້ອມທັງລົງຕິດຕາມກວດກາເບິ່ງຕົວຈິງຢູ່ພາກສະໜາມການກໍ່ສ້າງຂອງໂຄງການ ແລະ ສູນຫັດຖະກຳທີ່ໂຄງການສ້າງຂຶ້ນຮ່ວມກັບປະຊາຊົນໃນພື້ນທີ່ ເພື່ອສ້າງວຽກເຮັດງານທຳໃຫ້ກັບປະຊາຊົນຕື່ມອີກ. ໄດ້ມີພິທີພົບປະຖອດຖອນບົດຮຽນລະຫວ່າງຄະນະຄູອາຈານ ແລະ ນັກສຶກສາຈາກສອງໂຮງຮຽນການເມືອງ ແລະ ການປົກຄອງແຂວງຄຳມ່ວນ, ແຂວງບໍລິຄຳໄຊ, ເຊິ່ງໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມຫ້ອງວ່າການແຂວງບໍລິຄຳໄຊ. ທ່ານ ສົມນຶກ ຫຼອງອ່ອນ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງບໍລິຄຳໄຊ ໄດ້ຜ່ານບົດສະຫຼຸບຫຍໍ້ການຈັດຕັ້ງປະຕິບັດຫຼັກສູດການຮຽນການສອນໃຫ້ຄະນະທີມງານໂຮງຮຽນການເມືອງການປົກຄອງແຂວງຄຳມ່ວນຮັບຊາບ, ໂດຍປະຕິບັດຕາມຫຼັກສູດການຮຽນການສອນຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດວາງອອກ ໄລຍະ 5 ປີຜ່ານມາ 2022 ຫາ 2026 ວ່າດ້ວຍການຈັດຕັ້ງປະຕິບັດ ແລະ ຄຸ້ມຄອງຫຼັກສູດທິດສະດີການເມືອງຂັ້ນຕົ້ນ ແລະ ຂັ້ນກາງ. ມາຮອດປັດຈຸບັນ, ລະບົບຂັ້ນຕົ້ນມີທັງໝົດເກົ້າຮຸ່ນ, ມີຈຳນວນຜູ້ເຂົ້າຮຽນທັງໝົດ 391 ທ່ານ, ຍິງ 137 ທ່ານ. ໃນນີ້ມາຈາກຂົງເຂດການເມືອງ 32 ທ່ານ, ຂົງເຂດເສດຖະກິດ 91 ທ່ານ, ຂົງເຂດວັດທະນະທຳສັງຄົມ 52 ທ່ານ, ຂົງເຂດຕຸລາການ 33 ທ່ານ, ສະພາປະຊາຊົນແຂວງແປດທ່ານ, ກຳລັງ ປກສ ປກສ 57 ທ່ານ, ອົງການຈັດຕັ້ງມະຫາຊົນເກົ້າທ່ານ, ບັນດາເມືອງ 96 ທ່ານ, ທະນາຄານ 11 ທ່ານ ແລະ ມາຈາກວິສາຫະກິດສອງທ່ານ. ລະບົບຂັ້ນກາງມີທັງໝົດຫົກຮຸ່ນ, ມີຈຳນວນຜູ້ເຂົ້າຮຽນທັງໝົດ 365 ທ່ານ, ຍິງ 91 ທ່ານ, ມາຈາກຂົງເຂດການເມືອງ 29 ທ່ານ, ຂົງເຂດເສດຖະກິດ 57 ທ່ານ, ຂົງເຂດວັດທະນະທຳສັງຄົມ 27 ທ່ານ, ຂົງເຂດຕຸລາການ 19 ທ່ານ, ສະພາປະຊາຊົນແຂວງແປດທ່ານ, ກຳລັງ ປກສ ປກສ 81 ທ່ານ, ອົງການຈັດຕັ້ງມະຫາຊົນສີ່ທ່ານ, ມາຈາກເມືອງ 139 ທ່ານ, ມາຈາກທະນາຄານໜຶ່ງທ່ານ. ຄົ້ນຄວ້າຂຽນບົດວິທະຍາສາດຂັ້ນພາກສຳເລັດຫົກຫົວຂໍ້, ຂັ້ນສະຖາບັນໄດ້ສາມຫົວຂໍ້ ແລະ ໄດ້ຄົ້ນຄວ້າຂຽນບົດວາລະສານ ສົ່ງອອກວາລະສານຄົ້ນຄວ້າຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດອີກຈຳນວນໜຶ່ງ. ໂອກາດນີ້ ບັນດາຄູອາຈານ ແລະ ນັກສຶກສາທັງສອງໂຮງຮຽນກໍໄດ້ແລກປ່ຽນບົດຮຽນເຊິ່ງກັນແລະກັນ ຫຼາຍວຽກງານປິ່ນອ້ອມ ເຊັ່ນ ຂັ້ນຕອນການຄັດເລືອກບຸກຄະລາກອນທີ່ຈະເຂົ້າມາສຶກສາ, ການປະເມີນຄືນນັກສຶກສາທີ່ຈົບຈາກໂຮງຮຽນແຕ່ລະຮຸ່ນ, ການສ້າງແຜນການດ້ານງົບປະມານ, ວຽກງານຂໍ້ມູນຂ່າວສານ, ການຈັດຕັ້ງປະຕິບັດນະໂຍບາຍຕໍ່ຄູອາຈານ ແລະ ນັກສຶກສາ, ຂໍ້ສະດວກ, ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດຫຼັກສູດການຮຽນການສອນຂອງແຕ່ລະໂຮງຮຽນ. ຈຸດປະສົງການຖອດຖອນບົດຮຽນໃນຄັ້ງນີ້ກໍເພື່ອຮຽນຮູ້ຈາກອະດີດ ເພື່ອພັດທະນາອະນາຄົດ, ໂດຍການທົບທວນຄືນສິ່ງທີ່ໄດ້ເຮັດຜ່ານມາຢ່າງເປັນລະບົບ. ສະຫະພັນແມ່ຍິງແຂວງເຊກອງໄດ້ສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ພາຍໃຕ້ຄຳຂວັນ 71 ປີມີໄຊ ເຕີບໃຫຍ່ເຂັ້ມແຂງ ພັດທະນາກ້າວໄກທັນສະໄໝ. ທ່ານນາງ ເພັດດາແກ້ວ ພົນສະຫຼາດ ຮອງປະທານສະຫະພັນແມ່ຍິງແຂວງເຊກອງ ໄດ້ໃຫ້ກຽດຂຶ້ນປາຖະກະຖາຫວນຄືນມູນເຊື້ອ ປະຫວັດຄວາມເປັນມາ ແລະ ການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງລາວ ຕະຫຼອດໄລຍະ 71 ປີແຫ່ງການສ້າງຕັ້ງ ແລະ ເຄື່ອນໄຫວ ແລະ ຜ່ານກົດລະບຽບຂອງສະຫະພັນແມ່ຍິງລາວສະໄໝທີ 9 ເຊິ່ງໄດ້ຍົກໃຫ້ເຫັນບາງເນື້ອໃນສຳຄັນຄື ອົງການຈັດຕັ້ງສະຫະພັນແມ່ຍິງລາວ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 20 ກໍລະກົດ 1955 ໂດຍແມ່ນພັກປະຊາຊົນປະຕິວັດລາວເປັນຜູ້ສ້າງຕັ້ງນຳພາຊີ້ນຳໂດຍກົງ ເພື່ອເຕົ້າໂຮມຄວາມສາມັກຄີ ແລະ ພັດທະນາແມ່ຍິງລາວບັນດາເຜົ່າໃຫ້ມີສ່ວນຮ່ວມຢ່າງຕັ້ງໜ້າໃນພາລະກິດປົດປ່ອຍຊາດ ກໍຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຕະຫຼອດໄລຍະຜ່ານມາ, ສະຫະພັນແມ່ຍິງລາວໄດ້ເອົາໃຈໃສ່ສົ່ງເສີມສິດ, ຜົນປະໂຫຍດອັນຊອບທຳ ແລະ ຄວາມສະເໝີພາບຍິງຊາຍ, ມຸ່ງໝັ້ນພັດທະນາຄຸນນະພາບຊີວິດ, ສົ່ງເສີມການສຶກສາ, ສ້າງວິຊາຊີບ ແລະ ຍົກສູງບົດບາດຂອງແມ່ຍິງໃນສັງຄົມໃຫ້ເດັ່ນຊັດຂຶ້ນເລື້ອຍໆ. ໃນຕອນທ້າຍ, ທ່ານນາງ ຄຳເສັງ ທຸມມະວົງສາ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ ໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ສະແດງຄວາມຊົມເຊີຍຕໍ່ໝາກຜົນຜົນງານຂອງອົງການຈັດຕັ້ງສະຫະພັນແມ່ຍິງແຂວງເຊກອງຍາດມາໄດ້ ແລະ ເນັ້ນໃຫ້ເອື້ອຍນ້ອງຖັນແຖວສະມາຊິກສະຫະພັນແມ່ຍິງໃນທົ່ວແຂວງ ຈົ່ງສືບຕໍ່ຮັກສາມູນເຊື້ອອັນດີງາມ ກໍຄືປະຕິບັດຂໍ້ແຂ່ງຂັນສາມດີ, ພາລະບົດບາດ, ສິດ ແລະ ໜ້າທີ່ຂອງສະຫະພັນແມ່ຍິງລາວ, ພ້ອມກັນຊອກຮູ້, ຮ່ຳຮຽນ, ຍົກສູງຂີດຄວາມສາມາດບົນພື້ນຖານທ່າແຮງບົ່ມຊ້ອນ, ສ້າງໃຫ້ຖັນແຖວສະມາຊິກສະຫະພັນແມ່ຍິງມີຄວາມຮູ້ຄວາມສາມາດຢ່າງໜັກແໜ້ນເຂັ້ມແຂງ ເພື່ອເປັນພະນັກງານສືບທອດປ່ຽນແທນໃນອະນາຄົດຢ່າງມີປະສິດທິພາບ. ແລະ ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດຕອນນີ້ ໂຄສົກທັງສອງພ້ອມດ້ວຍທີມງານຂ່າວລາໄປກ່ອນ. ສະບາຍດີ. ສະບາຍດີ.